ພີ່ນ້ອງເອີຍ ເປີດພາບມາ ແຈ້ງຈ່າງປ່າງ ຝົນຕົກ ພີ່ນ້ອງເອີຍ. ບ່າວຊາຍກໍບໍ່ທັນໄດ້ອອກໄປທາງໃດມື້ນີ້ ພີ່ນ້ອງເອີຍ ຍັງຢູ່ເຮືອນຢູ່. ທາງນ້ອງບຸດສະບາກໍໄປຮັບຈ້າງ ພີ່ນ້ອງເອີຍ ຮັບຈ້າງດຳນາ. ທາງບ່າວຊາຍກໍຊິອອກໄປຫາທາງນ້ອງບົວວັນ ພີ່ນ້ອງເອີຍ. ແຕ່ວ່າຕອນນີ້ກໍຝົນໄດ້ຕົກສອງສາມມື້ ພີ່ນ້ອງເອີຍ. ນ້ອງບ້ານນ້ອງພິນກໍສຳເລັດແລ້ວຕອນນີ້. ທາງອ້າຍແດງເພິ່ນກໍໄດ້ໂທມາວ່າ ຕ້ອງຖ້າຝົນເຊົາກ່ອນເດີນ້ອງເດີ ຈຶ່ງຊິໄດ້ໄປສືບຕໍ່ທາງບ້ານນ້ອງບົວວັນ ພີ່ນ້ອງເອີຍ. ເພາະວ່າຕອນນີ້ກໍມີງົບ ທັງມີງົບຄ່າສ້າງແລ້ວ ພີ່ນ້ອງເອີຍ ທາງບ່າວຊາຍ. ງົບຄ່າສ້າງນີ້ຢູ່ນຳບ່າວຊາຍ ຕອນນີ້ກໍຍັງບໍ່ທັນໄດ້ລົງມື ພີ່ນ້ອງເອີຍ ເພາະວ່າຝົນຍັງຕົກຊ່ວງນີ້. ກ່ອນອື່ນກໍກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ພີ່ນ້ອງ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ຢູ່ເຮືອນ ພີ່ນ້ອງເອີຍ ມື້ນີ້ ເພາະວ່າຝົນຕົກ ຖ້າເບິ່ງຝົນຟ້າອາກາດກ່ອນນີ້ ມັນກຳລັງເລີ່ມເຊົາ ພີ່ນ້ອງເອີຍ. ຝົນຕົກຕັ້ງແຕ່ເຊົ້າໆພຸ້ນ ນີ້ຝົນກຳລັງເລີ່ມເຊົາ ເລີ່ມອັນນັ້ນ ນ້ຳໝອກ ພີ່ນ້ອງເອີຍ ມີແຕ່ນ້ຳໝອກ ນ້ຳຕອນເຊົ້າ ນ້ຳໝອກເຕັມ. ອອກໄປທາງໃດກໍຍາກ ພີ່ນ້ອງເອີຍ. ນ້ອງບຸດສະບາກໍໄປຮັບຈ້າງດຳນາ ກໍໃສ່ເສື້ອກັນຝົນ ພີ່ນ້ອງເອີຍ ໄປ ໃຫ້ນ້ອງເພິ່ນໄປດຳໄຮ່ດຳນາອີກ ພີ່ນ້ອງເອີຍ. ເພາະວ່າບ່າວຊາຍກໍບໍ່ຮູ້ວ່າຊິໄດ້ໄປຫຼືບໍ່ຫັ້ນນະ ມັນກໍຈຶ່ງບໍ່ໄດ້ເຄີກຫັ້ນນະ. ເພາະວ່າສົມມຸດວ່າບໍ່ໄດ້ໄປທາງນີ້ ກໍຍັງທັນໄດ້ທາງນ້ອງບຸດສະບາແດ່ ພີ່ນ້ອງເອີຍ. ກໍຊ່ວຍໆກັນຫາ ກໍຊິມາແຈ້ງ FC ຫຼືຜູ້ໃຫຍ່ ພີ່ນ້ອງເອີຍ ເພາະວ່າບ້ານນ້ອງບົວວັນກໍຍັງບໍ່ທັນໄດ້ເລີ່ມ ເພາະວ່າຝົນຍັງຕົກ ຊ່ວງນີ້ກໍພາຍຸເຂົ້າ ພີ່ນ້ອງເອີຍ. ພາຍຸ ຈັກພາຍຸຫຍັງ ສອງສາມວັນແລ້ວເດ້ຕົກ ພີ່ນ້ອງເອີຍ ຕັ້ງແຕ່ແລ້ວບ້ານນ້ອງບົວວັນພຸ້ນ ຝົນຕົກເລີຍ ພີ່ນ້ອງເອີຍ. ຕອນນີ້ກໍຢູ່ເຮືອນ ພີ່ນ້ອງເອີຍ ຝົນຕົກ ຝົນລິນ ລິນ ພັກຊົ່ວໂມງໜຶ່ງ ຈັກໜ້ອຍລິນ ພີ່ນ້ອງເອີຍ. ບາງທີລິນໝົດມື້ກໍມີ ພີ່ນ້ອງເອີຍ. ຢຸດດາມຊົ່ວໂມງ ສອງຊົ່ວໂມງ ພີ່ນ້ອງເອີຍ. ຖ້າທັນມື້ນີ້ກໍຊິເຂົ້າໄປຫາທາງນ້ອງບົວວັນ ແລ້ວກໍຊິໄປແຈ້ງ ເພາະວ່າຕອນນີ້ກໍຍັງຝົນຟ້າອາກາດຢູ່ ພີ່ນ້ອງເອີຍ. ນ້ອງເພິ່ນກໍຈັກຊິຢູ່ແນວໃດ ພີ່ນ້ອງເອີຍ ເພາະວ່າຝົນຕົກ ເຫັນໄປມື້ນັ້ນກໍວ່ານ້ຳຖ້ວມ ເພາະວ່າມັນຕ່ຳເຮືອນນ້ອງເພິ່ນ ນ້ຳຖ້ວມນ້ຳຫຍັງ ພີ່ນ້ອງເອີຍ. ກໍອີ່ຕົນນ້ອງເພິ່ນ ແຕ່ວ່າງົບກໍມີແຕ່ຄ່າສ້າງ ພີ່ນ້ອງເອີຍ. ຖ້າສົມມຸດວ່າຕັ້ງຂຶ້ນ ໜ້າຈະຕັ້ງຂຶ້ນໄວ້ຊື່ໆ ພີ່ນ້ອງ ຫຼືວ່າຖ້າມີງົບກໍໜ້າຈະໄດ້ມຸງໄວ້ ພີ່ນ້ອງເອີຍ. ຖ້າບໍ່ມີກໍໜ້າຈະໄດ້ຕັ້ງຂຶ້ນເປັນຮູບຮ່າງ ເພື່ອໃຫ້ໄດ້ເຫັນຮູບຮ່າງນະ ພີ່ນ້ອງເອີຍ. ກໍອີ່ຕົນນ້ອງເພິ່ນ ຈັກຊິໄດ້ຫຼືບໍ່ ພີ່ນ້ອງເອີຍ ກໍບໍ່ຮູ້ຄືກັນ. ກໍຊ່ອຍໆເບິ່ງກັນໄປ ພີ່ນ້ອງເອີຍ. ທາງບ່າວຊາຍກໍຊ່ອຍເຕັມທີ່ ອັບເດດໃຫ້ຜູ້ໃຫຍ່ໃຈບຸນໄດ້ເບິ່ງເຕັມທີ່ ພີ່ນ້ອງເອີຍ. ເພາະວ່າຕອນນີ້ກໍມີແຕ່ຜູ້ໃຫຍ່ໃຈບຸນ ນ້ອງພໍ່ບຸນທົງຜູ້ດຽວ ພີ່ນ້ອງເອີຍ ທາງບ່າວຊາຍ ຈັກຊິໄປຮອດໃສ ພີ່ນ້ອງເອີຍ. ແຕ່ວ່າທາງພໍ່ເພິ່ນກໍຊ່ອຍມາຫຼາຍແຫຼະ ພີ່ນ້ອງເອີຍ. ຊ່ອຍຊື້ຕັ້ງ ຊື້ເສົາ ຊື້ຫຍັງ ຊື້ໄມ້ ກໍຢາກວ່າຄົບ ສ່ຳຕັ້ງຂຶ້ນ ພີ່ນ້ອງເອີຍ. ອັນນີ້ກໍຊ່ອຍຄ່າສ້າງອີກ ທາງພໍ່ເພິ່ນ ໂອ້ ຖືວ່າຊ່ອຍຫຼາຍເຕີບ ພີ່ນ້ອງເອີຍ ທາງນ້ອງບົວວັນ. ບ່າວຊາຍກໍທຳເຕັມທີ່ ພີ່ນ້ອງເອີຍ. ດຽວຕອນນີ້ກໍອ້າຍແດງໂທມາ ພີ່ນ້ອງເອີຍ ໂທມາວ່າເຂົ້າໄປບໍ່ໄດ້ ວ່າຝົນຕົກ ເຂົ້າໄປນີ້ເຂົ້າໄປໄດ້ຢູ່ ພີ່ນ້ອງເອີຍ. ເສັ້ນທາງກໍຍາກແດ່ໜ້ອຍໜຶ່ງ ແຕ່ວ່າເຂົ້າໄປໄດ້ ເຂົ້າໄປຫາເຮັດວຽກນີ້ມັນຊິບໍ່ໄດ້ ພີ່ນ້ອງເອີຍ. ເພາະວ່າບາງທີມັນຢຸດຊົ່ວໂມງໜຶ່ງ ຈັກໜ້ອຍຝົນຕົກ ບາງທີອ້າຍແດງຊິກົບໄມ້ກົບຕອກມ້າງ ຫຼືວ່າບາກນັ້ນບາກນີ້ ມັນກໍຊິຍາກ ພີ່ນ້ອງເອີຍ. ຝົນມັນຕົກ ເພາະວ່າໃນຊ່ວງນີ້ມັນເປັນຊ່ວງລະດູຝົນ ຕ້ອງຍາດເວລາ. ຄັນມັນຕົກກາງຄືນກໍຍັງໄຄແດ່ຢູ່ ພີ່ນ້ອງເອີຍ. ແຕ່ວ່າຊ່ວງນີ້ລະດູຝົນນີ້ຢາກຍາກແດ່ ເຮັດວຽກກໍຢາກລຳບາກ ພີ່ນ້ອງເອີຍ ຢາກຊ້າ ເພາະວ່າຝົນມັນຕົກ. ຖ້າຝົນບໍ່ຕົກນີ້ອາດຊິໄວ ທາງອ້າຍແດງ ກໍຄືທີ່ເຫັນແຫຼະ ອ້າຍແດງ ຄັນຝົນບໍ່ຕົກກໍຈວດຈາດພີ່ນ້ອງເອີຍ ລວດເລັວທັນໃຈ. ທີນີ້ຝົນຕົກກໍມັນຢາກຊ້າແດ່ພີ່ນ້ອງເອີຍ. ແຕ່ວ່າບ້ານນ້ອງບົວວັນນີ້ ຍັງບໍ່ທັນເລີ່ມພີ່ນ້ອງເອີຍ ຄືບໍ່ໄດ້ເຂົ້າໄປຫານ້ອງເພິ່ນ. ມື້ວານນີ້ຝົນຕົກຕັ້ງແຕ່ມື້ວານ ມື້ຊືນກໍພໍໄດ້ ຝົນກໍຕົກຢູ່ພີ່ນ້ອງເອີຍ ແຕ່ວ່າພໍໄດ້ເຂົ້າໄປຫານ້ອງເພິ່ນ ເຂົ້າໄປປຶບກໍຝົນຕົກເລີຍ. ບ່າວຊາຍກໍບໍ່ສະບາຍແດ່ພີ່ນ້ອງເອີຍ ເປັນໄຂ້ສອງສາມ ສີ່ຫ້າວັນແລ້ວເດ້ພີ່ນ້ອງເອີຍ ກໍເລີ່ມໄຄແດ່ໜ້ອຍໜຶ່ງ ແຕ່ວ່າຊິຫາຍຂາດນີ້ຍາກພີ່ນ້ອງເອີຍ ເປັນໄຂ້ເປັນໜາວ ຊິຫາຍຂາດນີ້ຍາກພີ່ນ້ອງເອີຍ. ຖ້າຊິໄປມື້ນີ້ກໍໜ້າຈະໄປກັບບ່າວມິກພີ່ນ້ອງເອີຍ ຖ້າເບິ່ງ ລໍເບິ່ງຝົນຟ້າອາກາດ ເພາະວ່າບ່າວມິກກໍໄຖໄຮ່ໄຖນາ ຂະໜາດສຳເລັດແລ້ວພີ່ນ້ອງເອີຍ. ບ່າວຊາຍກໍໄປໄຖໄຮ່ໄຖນາກໍສຳເລັດ ລໍຖ້າວັນນີ້ໄປຫາຖ່າຍຄລິບພີ່ນ້ອງເອີຍ. FC ກໍຢາກເຫັນ ຢາກໃຫ້ຄືບໜ້າພີ່ນ້ອງເອີຍ. ບ້ານນ້ອງບົວວັນນີ້ ຝົນຕົກເລີຍພີ່ນ້ອງເອີຍ. ກໍໄດ້ບອກທາງອ້າຍແດງ ອ້າຍແດງກໍໄດ້ໂທມາບອກ ເພາະວ່າເຮົາກໍຕ້ອງໄດ້ປະສານງານພີ່ນ້ອງເອີຍ ເພາະວ່າຝົນຕົກ ກໍບາງທີນ້ອງບົວວັນເພິ່ນກໍໜ້າຈະລໍຄອຍແຫຼະພີ່ນ້ອງເອີຍ ບໍ່ເຫັນເຂົ້າໄປເນາະ ຝົນຕົກພີ່ນ້ອງເອີຍ. ບໍ່ເປັນ ຊິເຂົ້າໄປ ຖ້າຝົນເຊົາພຸ້ນແຫຼະ ຝົນຟ້າອາກາດເຊົາ ໜ້າຈະໄດ້ເຂົ້າໄປພີ່ນ້ອງເອີຍ ເຂົ້າໄປເລີ່ມງານ. ດຽວບໍ່ທັນໄດ້ຖາມນ້ອງເພິ່ນເຮັດຊົງໃດຊົງໃດເນາະ ແຕ່ນ້ອງເພິ່ນວ່າຊົງໂມເດີນແບບນ້ອງຈັນທະນາພີ່ນ້ອງເອີຍ ຊົງໂມເດີນແບບນັ້ນ ແບບນ້ອງຈັນທະນາ ສອງຫ້ອງນອນ ແຕ່ວ່າຂອງນ້ອງເພິ່ນມັນຊິຕ່ຳແດ່ພີ່ນ້ອງ ເພາະວ່າ ແຕ່ວ່າທາງພໍ່ນ້ອງບົວວັນເພິ່ນວ່າຢາກເອົາຕ່ຳສຳບາຍເພິ່ນວ່າ ແຕ່ວ່າທາງບ່າວຊາຍນີ້ສຸດແຕ່ ພີ່ນ້ອງເອີຍ ສຸດແຕ່ຜູ້ຢູ່ ແຕ່ວ່າຕາມໃຈຜູ້ຢູ່ຫັ້ນນະພີ່ນ້ອງເອີຍ ແຕ່ວ່າຜູ້ໃຫຍ່ເພິ່ນກະບໍ່ໄດ້ວ່າພີ່ນ້ອງເອີຍ ເຮັດຕ່ຳເຮັດສູງ ແຕ່ວ່າຜູ້ຢູ່ຢາກໄດ້ຕ່ຳກະເອົາຕ່ຳ ຕ່ຳ ເພາະວ່າສຳບາຍຂຶ້ນ ເພາະເພິ່ນວ່າ ເພື່ອອະນາຄົດແດ່ພີ່ນ້ອງເອີຍ. ນ້ອງບົວວັນກໍເປັນຄົນດີ ນິໄສດີພີ່ນ້ອງເອີຍ ອວຍພອນກໍເປັນ ຕໍ່ໄປກໍໜ້າຈະເຫັນແຕ່ນ້ອງບົວວັນພີ່ນ້ອງເອີຍ ນ້ອງພິນ ແລ້ວກະນ້ອງຈັນທະນານີ້ກໍໜ້າຈະດົນໆເທື່ອເຂົ້າໄປຫາພີ່ນ້ອງ ແຕ່ວ່າເຂົ້າທາງນັ້ນແຫຼະ ບາງທີກໍໄດ້ອັບເດດຄູ່ມື້ກໍມີພີ່ນ້ອງເອີຍ ບາງທີກໍຖ່າຍດົນໆເທື່ອ ເພາະວ່າມັນບໍ່ມີຫຍັງເດ້ພີ່ນ້ອງເອີຍ ຖ້າບໍ່ມີຫຍັງ ບໍ່ມີຫຍັງເຮົາຊິເຮັດ ຄືທີ່ເຫັນແຫຼະພີ່ນ້ອງເອີຍ ວິວນ້ອງບົວວັນກະບໍ່ຫຼາຍພີ່ນ້ອງເອີຍ ເພາະວ່າ FC ນ້ອງບົວວັນກະຍັງບໍ່ທັນຫຼາຍຊ່ວງນີ້ ເພາະນ້ອງບົວວັນເພິ່ນກະ ສະຫຼຸບແລ້ວກະບໍ່ຫຼາຍທໍ່ນ້ອງຈັນທະນາພີ່ນ້ອງເອີຍ ແຕ່ວ່າເຮົາກະບໍ່ເລືອກວິວ ຫຼືວ່າບໍ່ເລືອກ FC ພີ່ນ້ອງເອີຍ FC ເບິ່ງຫຼາຍກະເຮົາດີໃຈ FC ເບິ່ງໜ້ອຍກະບໍ່ເປັນຫຍັງພີ່ນ້ອງເອີຍ ເຮົາໄດ້ຊ່ອຍ ເພາະແນວທາງຜູ້ໃຫຍ່ເພິ່ນຝາກໃຫ້ເຮົາໄປຊ່ອຍທາງນ້ອງເພິ່ນ ເຖິງວ່າວິວຊິບໍ່ດີ ແຕ່ເຮົາກະຊ່ອຍເຕັມໃຈພີ່ນ້ອງເອີຍ ຊ່ອຍສ່ຳທີ່ຊ່ອຍໄດ້ ຖ້າບໍ່ມີງົບເຮົາກະບໍ່ເປັນຊິຊ່ອຍພີ່ນ້ອງເອີຍ ທາງບ່າວຊາຍກະບໍ່ມີຫຍັງ ໃນຕອນນີ້ມັນກະບໍ່ມີຫຍັງພີ່ນ້ອງເອີຍ ໂທ້ ຢາກປ່ຽງແດ່ພີ່ນ້ອງເອີຍ ເພາະວ່າມັນໄດ້ໃຊ້ໄມ້ກັນສັ່ນ ຕັ້ງເອົາພີ່ນ້ອງເອີຍ ຝົນກະເລີ່ມຮ່ວຍລົງແລ້ວພີ່ນ້ອງເອີຍ ມື້ນີ້ກະ 8 9 ໂມງແລ້ວ ຕົກຕັ້ງແຕ່ 5 6 ໂມງ 6 7 ໂມງພີ່ນ້ອງເອີຍ ຕົກ ຝົນກະຕົກຄູ່ມື້ ກະແຈ້ງ FC ແດ່ພີ່ນ້ອງເອີຍ ເພາະວ່າບໍ່ທັນໄດ້ເລີ່ມພີ່ນ້ອງເອີຍ ຢ້ານ FC ເພິ່ນວ່າມີງົບບ້ານແລ້ວກະຫາຍໜ້າຫາຍຕາ ກະແຈ້ງ FC ໃນຄລິບນີ້ເລີຍພີ່ນ້ອງເອີຍ ເພາະ ະວ່າກະຍັງບໍ່ທັນເຂົ້າໄປພີ່ນ້ອງ ຝົນຟ້າອາກາດນີ້ແຫຼະພີ່ນ້ອງເອີຍ ຝົນຕົກຊ່ວງນີ້ ພາຍຸ ກໍເລີຍບໍ່ໄດ້ເຂົ້າໄປ. ທາງອ້າຍແດງເພິ່ນກໍວ່າເຮັດງານບໍ່ໄດ້ດອກ ຝົນຕົກພີ່ນ້ອງເອີຍ. ທາງບ່າວຊາຍເຂົ້າໄປກໍເຂົ້າໄປຫານ້ອງເພິ່ນ ກໍບໍ່ຈັກຊິເຮັດຫຍັງພີ່ນ້ອງເອີຍ ມີແຕ່ອັບເດດທາງນ້ອງເພິ່ນ ເພາະວ່າຊ່ວງນີ້ມັນກໍຊ່ວງດຳໄຮ່ດຳນາ ບາງທີເຂົ້າໄປກໍບໍ່ຈັກຊິເຮັດພີ່ນ້ອງເອີຍ. ຖ້າອ້າຍແດງເຂົ້າໄປ ບາງທີເຮົາກໍຊິຮູ້ ເພາະອ້າຍແດງເພິ່ນຊິບອກເຄຍສະຖານທີ່ຫັ້ນແຫຼະພີ່ນ້ອງເອີຍ ເຄຍສະຖານທີ່ນີ້ສະຖານທີ່ນັ້ນ ເພື່ອໃຫ້ມັນ ໃຫ້ເປັນໃນການເຮັດຫັ້ນນະພີ່ນ້ອງເອີຍ ເກັບອອກອັນນັ້ນອັນນີ້ ປັດກວາດ ໜ້າຈະໄປຊຸດນີ້ ຖ້າອ້າຍແດງເພິ່ນໄດ້ເຂົ້າໄປ ໜ້າຈະໄດ້ບອກມ້າງເຮືອນແຫຼະພີ່ນ້ອງເອີຍ. ທາງອ້າຍແດງເພິ່ນນີ້ໜ້າຈະບໍ່ໄດ້ມ້າງ ເພາະທາງທີມງານເຮົາບາງທີຊິມ້າງ ມ້າງຊ່ວຍນ້ອງ ພໍ່ນ້ອງບົວວັນ ຫຼືວ່ານ້ອງບົວວັນ ເພາະມ້າງອອກມັນ ດິນມັນຢາກແຄບແດ່ພີ່ນ້ອງເອີຍ ຕ້ອງໄດ້ຍ້າຍບ້ານເກົ່າອອກໄປເລີຍ ຈຶ່ງໄດ້ຕັ້ງ ມັນແຄບດິນພີ່ນ້ອງເອີຍ ດິນມັນແຄບແຮງ ເພາະວ່າດິນກະມັນເປັນທາງຫຼັງກະເປັນຂອງອ້າຍເພິ່ນ ຂອງອ້າຍພໍ່ນ້ອງບົວວັນ ກະທາງໜ້າກະດິນຂອງພໍ່ນ້ອງບົວວັນ ໜ້າຈະບໍ່ຫຼາຍ ດິນປະມານ 5 ແມັດ ຫຼືວ່າ 5 ຄູນແມັດນີ້ແຫຼະພີ່ນ້ອງ. ມັນເປັນດິນແບບວ່າດິນໃຫຍ່ ແຕ່ວ່ານ້ອຍ ໃຫຍ່ແນວນີ້ພີ່ນ້ອງ ແບບວ່າສະຫຼຽງແນວນີ້ ດິນນີ້ທາງໜ້ານີ້ໃຫຍ່ ແຕ່ວ່າເປັນດິນແບບວ່າໃຫຍ່ແບບສະຫຼຽງ ຖ້າໄປສຸດເລີຍພຸ້ນກະໜ້າຈະໂອເຄພີ່ນ້ອງເອີຍ ໜ້າຈະຕັ້ງທາງຫຼັງກະໜ້າຈະໄດ້ພີ່ນ້ອງເອີຍ ຕັ້ງທາງຫຼັງໜ້າຈະໄດ້ຢູ່. ບ່າວຊາຍກໍຍັງບໍ່ທັນຫາຍຂາດເປັນໄຂ້ເປັນຫວັດພີ່ນ້ອງເອີຍ ໂທ້ ຈະປະມານນີ້ພີ່ນ້ອງເອີຍ ກໍມາແຈ້ງ FC ຫັ້ນແຫຼະ ຫຼືວ່າແຈ້ງຜູ້ໃຫຍ່ໃຈບຸນ ຫຼືວ່າແຈ້ງທີມງານແດ່ພີ່ນ້ອງເອີຍ ເພາະຍັງບໍ່ທັນໄດ້ເຂົ້າໄປພີ່ນ້ອງເອີຍ ທາງຊ່າງ ທາງອ້າຍຊ່າງແດງ ເພາະວ່າຍັງບໍ່ທັນເລີ່ມງານ ເລີ່ມງານບໍ່ທັນໄດ້ ຖ້າຝົນເຊົາຂາດພຸ້ນແຫຼະ ຫຼືວ່າຝົນຕົກດົນໆເທື່ອນະພີ່ນ້ອງເອີຍ ໜ້າຈະເຮັດງານໄດ້ຢູ່ ຫຼືວ່າຕົກແບບວ່າດົນໆເທື່ອ ຕົກ ຫຼືວ່າສອງສາມມື້ຕົກເທື່ອໜຶ່ງນະ ຫຼືວ່າຕົກມື້ໜຶ່ງກະ ຄັນຕົກແບບວ່າໃນຊົ່ວໂມງໜຶ່ງກະໜ້າຈະເຮັດໄດ້ຢູ່ ຫຼືວ່າຊົ່ວໂມງໜຶ່ງຕົກກະໜ້າຈະໂອເຄພີ່ນ້ອງເອີຍ ເພາະວ່າຝົນມັນກະບໍ່ແນ່ນອນພີ່ນ້ອງເອີຍ ເຮົາກະບໍ່ຮູ້ ຖ້າຝົນມັນຂາດເລີຍກະ ເພາະວ່າຊ່ວງນີ້ກະລະດູໄຮ່ລະດູນາ ມັນກະໜ້າຈະຕົກເລີຍໆແຫຼະພີ່ນ້ອງເອີຍ ຝົນມັນ ຊ່ວງນີ້ມັນເປັນຊ່ວງຝົນຢູ່ແລ້ວພີ່ນ້ອງເອີຍ ເຮົາກະເຮັດງານກະຈະຊ້າ ແລ້ວກະຍາກແດ່ໜ້ອຍໜຶ່ງພີ່ນ້ອງເອີຍ ຈະປະມານນີ້ພີ່ນ້ອງເອີຍ ແຈ້ງ FC ຍັງບໍ່ທັນເລີ່ມ ທາງບ້ານນ້ອງບົວວັນ ແຕ່ວ່າງົບທາງບ່າວຊາຍກະຍັງຄືເກົ່າພີ່ນ້ອງເອີຍ ງົບຄ່າຊ່າງ ກະຂໍນຳອ້າຍແດງ ຕອນນີ້ກະຄ່າຊ່າງທາງອ້າຍແດງ ທຳອິດອ້າຍແດງກະວ່າ 17 ລ້ານພີ່ນ້ອງເອີຍ ແຕ່ວ່າຂໍທາງເພິ່ນ ຫຼືວ່າຂໍແດ່ ແລ້ວກະທາງອ້າຍແດງເພິ່ນກະຢາກຊ່ວຍແດ່ພີ່ນ້ອງເອີຍ ຊ່ວຍໃນການສ້າງບ້ານນີ້ແຫຼະພີ່ນ້ອງ ຊ່ວຍແດ່ ເຫຼືອ 16 ລ້ານພີ່ນ້ອງ ຕອນນີ້ ຄ່າຊ່າງ ຕອນນີ້ກະເປັນຄ່າຊ່າງກະຈຳນວນ 16 ລ້ານພີ່ນ້ອງເອີຍ 16 ລ້ານເຕັມເລີຍ ຖືວ່າຄົບແລ້ວໃນຄ່າຊ່າງພີ່ນ້ອງເອີຍ. ຕໍ່ໄປກະໜ້າຈະສັງກະສີ ແລ້ວກະໄມ້ເຊີລາ ແລ້ວກະວົງກົບພີ່ນ້ອງເອີຍ ຍັງຂາດເທົ່ານັ້ນແຫຼະ ຍັງສາມຢ່າງ. ໜັກສຸດແມ່ນໄມ້ວົງກົບພີ່ນ້ອງເອີຍ ໜັກ ທາງບ້ານນ້ອງບົວວັນ ເພາະວ່າບ້ານນ້ອງພິນ ນ້ອງຈັນທະນາກະໜ້າຈະວົງກົບແຫຼະ ໄມ້ເຊີລາ ຫຼືວ່າສັງກະສີນີ້ກະໜ້າຈະຫຼັກໝື່ນ ໝື່ນປາຍພີ່ນ້ອງເອີຍ. ໄມ້ເຊີລາກະປະມານໝື່ນ ໝື່ນຄືກັນພີ່ນ້ອງເອີຍ ໝື່ນປາຍ ຖ້າເປັນເງິນບາດ ຖ້າເປັນເງິນກີບກະປະມານ 9 ລ້ານ 8 ລ້ານພີ່ນ້ອງເອີຍ ໄມ້ເຊີລາ ຄືທີ່ຊື້ເຮືອນນ້ອງພິນກະ 9 ລ້ານປາຍພີ່ນ້ອງເອີຍ 9 ລ້ານ 3 ແສນ 4 ແສນພີ່ນ້ອງເອີຍ ເຮືອນນ້ອງພິນ. ສັງກະສີກະ 8 ລ້ານ ຫຼືວ່າ 7-8 ລ້ານ ເຮືອນນ້ອງພິນ. ເຮືອນນ້ອງຈັນທະນາກະບໍ່ຮູ້ພີ່ນ້ອງເອີຍ ບໍ່ຈື່ແດ່. ຈະປະມານນີ້ພີ່ນ້ອງເອີຍ ກະແຈ້ງ FC ແລ້ວກະຜູ້ໃຫຍ່ໃຈບຸນ ກະຊິໄປຈົບຄລິບໄປພຽງເທົ່ານີ້ພີ່ນ້ອງເອີຍ. ເປັນຈັ່ງໃດກໍຝາກໃຫ້ກຳລັງໃຈບ່າວຊາຍ ແລ້ວກໍທີມງານໝົດສູ່ຄູ່ສູ່ຄົນ. ຖ້າຜູ້ໃຫຍ່ໃຈບຸນຢາກສົມທົບມາກໍສົມທົບມາທາງບ່າວຊາຍ ຫຼືວ່າທາງທີມງານເຮົາໄດ້ເດີພີ່ນ້ອງເດີ. ບໍ່ວ່າຈະເປັນບ່າວມິກ ຫຼືວ່າເອື້ອຍໜູນາ ຫຼືວ່າສາວນິດ ຫຼືວ່າທາງອ້າຍບ່າວນົງ ບ່າວຕູນ ບ່າວເຈັບ ຫຼາຍໆຄົນພີ່ນ້ອງເອີຍ ກໍສົມທົບເຂົ້າມາຊ່ວຍທາງບ້ານໜອງບົວວັນ. ທາງທີມງານເຮົາກໍຍິນດີທີ່ວ່າຈະເປັນສະພານບຸນໃຫ້ທຸກໆຜູ້ໃຫຍ່ ຫຼືວ່າໃຈບຸນ ທີ່ຢາກຊ່ວຍເຫຼືອໃນເຮືອນໜອງບົວວັນ. ຖ້າບໍ່ມີກໍບໍ່ເປັນຫຍັງ ກໍບໍ່ໄດ້ວ່າກັນ ຖ້າມີກໍຊ່ອຍໆກັນ. ປະມານນີ້ພີ່ນ້ອງເອີຍ ກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທີ່ວ່າຊ່ວຍເຫຼືອໜອງບົວວັນ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບກໍຢ່າສູ່ໄດ້ ຄວາມໄຂ້ກໍຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍພີ່ນ້ອງເອີຍ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ເງິນແສນ ແບມືມາໃຫ້ແກ້ວມະນີໂຊກ ໂທດກໍຢ່າມາບຽດບຽນ ສະຫຼຽດທັງໄລຢ່າມາໃກ້ ພ້ອມຄອບພ້ອມຄົວ ຫຼືວ່າໝົດສູ່ຜູ້ສູ່ຄົນ FC ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ຫຼືວ່າຈະໃນບ້ານ ຢູ່ໃນເມືອງ ຂໍໃຫ້ຢູ່ດີມີແຮງໝົດສູ່ຜູ້ສູ່ຄົນເນາະ. ສຳລັບຜູ້ໃຫຍ່ໃຈບຸນທີ່ວ່າຊ່ວຍເຫຼືອທາງນ້ອງ ຊ່ວຍເຫຼືອທາງບ່າວຊາຍ ກໍຂໍໃຫ້ຢູ່ດີມີແຮງໝົດສູ່ຜູ້ສູ່ຄົນພີ່ນ້ອງ. ພີ່ນ້ອງ ມີແຕ່ວ່າພົບພໍ້ກັນໃໝ່ໃນຄລິບໜ້າພີ່ນ້ອງ. ຄລິບນີ້ກໍຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ ຢູ່ດີມີແຮງໝົດສູ່ຜູ້ສູ່ຄົນພີ່ນ້ອງ. ໄປ ບາຍບາຍພີ່ນ້ອງ ພົບພໍ້ກັນໃໝ່ໃນຄລິບໜ້າເດີພີ່ນ້ອງເດີ. ຢູ່ດີມີແຮງ ເປັນຈັ່ງໃດກໍຝາກໃຫ້ກຳລັງໃຈທີມງານສາຍບຸນລາວໃຕ້ເຮົາແດ່ເດີພີ່ນ້ອງເດີ ໝົດສູ່ຜູ້ສູ່ຄົນ. ໄປພີ່ນ້ອງ ບາຍບາຍ.